ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເກນຄົນຫາກິນຄືເກົ່າເນາະທຸກຄົນ. ເພາະວ່າມື້ນີ້ກໍເປັນວັນທີສອງແລ້ວເນາະ ຂອງບ່າວເກນໄດ້ມາ ເຮົາກໍໄດ້ລຸກແຕ່ເຊົ້າເນາະ ໜຶ້ງເຂົ້າໜຶ້ງນ້ຳ ເຮົາຈະອອກຄົວແຕ່ເຊົ້ານະທຸກຄົນ. ເພາະຕອນນີ້ກໍນາຍພານເພິ່ນກໍບໍ່ທັນລະລຸກເນາະ ທັງພານຈິດ ພານໄປຢາມງູທີ່ບ່າວເກນໃສ່ໄວ້ວານນີ້ເນາະທຸກຄົນ ວ່າຊິເປັນຈັ່ງໃດ ວ່າພໍຊິໄດ້ປັ້ນເຊົ້າຫຼືບໍ່ເນາະ. ຫຼັງຈາກເຮົາຝັງເຂົ້າໄວ້ ເຮົາກໍຈະມາເບິ່ງງູເຮົາໃສ່ໄວ້ວານນີ້ເນາະທຸກຄົນເນາະ ວ່າຈະຖືກຫຼືບໍ່ຖືກ. ຄືແນມເຫັນຢູ່ເນາະທຸກຄົນ. ຕາຍບໍ່ເນາະ ວ່າມິດຊິມີ. ໂອ້ໂຫ ເພິ່ນເອົາ ເພິ່ນບໍ່ກິນ ກິນຢູ່ເດ້. ເຮົາໃສ່ງູເນາະ ກໍຈະໄດ້ປະມານນີ້ແຫຼະທຸກຄົນ ພໍໄດ້ປັ້ນເຊົ້າຢູ່ດອກເນາະ. ທີແລກວ່າບ່າວເກນວ່າມັນບໍ່ເຂົ້າ ພໍເຮົາກູເຂົ້າມາ ເຂົ້າມາກໍຈະໄດ້ຫຼາຍເຕີບຢູ່ເນາະທຸກຄົນ. ນີ້ ປະມານນີ້ແຫຼະ.ນີ້ອູປາເຮົາເນາະທຸກຄົນ ສຸກເປັນທີ່ຮຽບຮ້ອຍແລ້ວຕອນນີ້. ແຕ່ວ່າເຂົາລໍນາຍພານເຮົາເລີຍ. ໂອ້ຍ ລອບໜ້າຊິຖືແປ້ງມາແປ້ງກັນ. ພາເຂົ້າເຮົາກໍແຕ່ງແລ້ວເປັນທີ່ຮຽບຮ້ອຍເນາະທຸກຄົນ. ນີ້ ມາ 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 ກິນເຂົ້ານຳກັນ ຊິທຸກຄົນ. ບາດນີ້ກິນແລ້ວອອກຫາຄົວເນາະທຸກຄົນ. ສ່ວນນາຍພານເພິ່ນກໍຕື່ນແລ້ວທຸກຄົນເອີຍ. ຕັ້ງ ເຮົາ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວເນາະທຸກຄົນ ເຮົາກໍອອກຄົວກັນເລີຍເນາະ. ຄັບ ໄປສາມຄົນຄືເກົ່າມື້ນີ້ ທັງພານກຸ້ງພານໃຫຍ່ເນາະ ແຕ່ເພິ່ນໄດ້ຍ່າງລ່ວງໜ້າໄປກ່ອນ. ບ່າວເກນເອງກໍໄດ້ນຳຫຼັງມາເຊັ່ນເຄີຍເດີທຸກຄົນ. ບັນຍາກາດຖ້ຳແຕ້ເນາະທຸກຄົນ ອາດຊິປະມານນີ້ແຫຼະເນາະ. ບໍ່ແມ່ນຊິວ່າສ່ຳນີ້ເດ້ເນາະທຸກຄົນ ມັນຈະຍາວລ່ອງໄປເລີຍ ໂອ້ ໄປຈົນຮອດບ່ອນຄົນພັກພຸ້ນແຫຼະທຸກຄົນ. ບ່ອນຄົນຢູ່ກະມັນໄດ້ກວ້າງກວ່ານີ້ຈັກໜ້ອຍເນາະ. ໜ້າຢູ່ນະ ອັນນີ້ເດ້ທຸກຄົນ ເຢັນດີ. ກົກແຕ້ໃຫຍ່ ນີ້ຄືບ່ອນຄົນພັກເຊົາເນາະທຸກຄົນ. ໃຜມາກໍຈະມາພັກຢູ່ນີ້ເນາະ ຄັນວ່າມາເຂດນີ້ ເຂດຖ້ຳແຕ້ເນາະ. ນີ້ ເຫັນບໍ່ ເພິ່ນ ທີ່ພັກຂອງຄົນເຮົາເນາະ. ແຕ່ວ່າບ່າວເຄນເອງກໍບໍ່ທັນໄດ້ເຄີຍມາພັກຈັກເທື່ອດອກເນາະທຸກຄົນ. ນີ້ກໍເປັນຄັ້ງແລກກໍວ່າໄດ້ເນາະ. ມັນຊິເປັນໜ້າຜາສູງຊັນເນາະ. ຕອນນີ້ພານກຸ້ງກັບພານໃຫຍ່ເພິ່ນໄດ້ເດີນທາງລ່ວງໜ້າໄປກ່ອນເນາະທຸກຄົນ. ຕອນນີ້ນ້ອງໝາເຮົາມັນກໍໄດ້ເຫົ່າແລ້ວເນາະທຸກຄົນ. ຢູ່ທາງພານໃຫຍ່ເນາະ, ພານໃຫຍ່ເພິ່ນຂຶ້ນໄປກ່ອນແລ້ວເນາະ. ໄປ ເຂົ້າໄປເບິ່ງກັນເລີຍ ວ່າເພິ່ນຊິເຂົ້າກ່ອນ ຫຼືຢູ່ຂີ້ດິນເນາະທຸກຄົນ. ນີ້ທຸກຄົນ ເຮົາກໍຂຶ້ນມາຮອດບ່ອນໝາເຫົ່າແລ້ວເນາະ. ນີ້ ເປັນໄດຫຼາຍ ບັກຫຼາຍບໍ່ພໍເມື່ອກີ້ນີ້ ຫຼືບັກເກີມ ນີ້ເນາະ. ຕົວນີ້ບໍ່ເກີບ ໜ້າຈະເຂົ້າໂກນເນາະທຸກຄົນ. ໂອ້ ໂອ້ ຕອນນີ້ຕອນພານຈິດເພິ່ນຍັງຫານັ້ນເນາະທຸກຄົນ ຫາໝ່ອງຊິເຈາະ ເພາະເພິ່ນເຂົ້າໂກນເນາະທຸກຄົນ. ນີ້ ປາໂກນເພິ່ນ. ຕອນນີ້ກະພານຈິດກຳລັງຂຶ້ນໄປສ່ອງເບິ່ງເນາະທຸກຄົນ. ທີແລກເຮົາວ່າເຮົາຊິເຈາະ ເພິ່ນຊິສ່ອງຂຶ້ນສ່ອງເບິ່ງກ່ອນເນາະ. ຖ້າວ່າມັນໂກນເລິກເຮົາກໍຊິເຈາະເອົາເນາະທຸກຄົນ. ເຈາະແລ້ວກໍຊິອູດເພິ່ນວ່າ. ເອົາ ຂຶ້ນ ຊ່ຳນີ້ກໍຊິຂຶ້ນລຳບາກບໍ່ເຮີ້ຍ ກົກໄມ້ຂະໜາດເລີຍ. ມື້ວານນີ້ກໍແມ່ນມຸດຖ້ຳເນາະທຸກຄົນ ມຸດຫຼົບອອກຫຼົບເຂົ້າ. ໂອ້ຍ ທາງບ່າວເຄນເດີ ເຂົາເປັນນ້ຳເອີ້ນຜູ້ທີສອງເທື່ອທຸກຄົນເອີຍ ຖ້ຳທີ່ເຈີໝ່ອງທີສອງອະ. ທາງໝໍໄລ່ໝົດສະພາບ ໄລ່ ໄລ່ບັກຕອກເນາະທຸກຄົນ ເມື່ອຍ. ມາພີ້ ໄລ່ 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 ໃຈເພິ່ນກໍຂຶ້ນບົນ. ໂອ້ຍ ຕາຍແລ້ວຫຳເອີຍ ຕົກຕ່ຳ. ເປັນໃດ ເຫັນບໍ່? ໂອ້ຍ ຢ້ານເພິ່ນລົງເລີຍເນາະທຸກຄົນ. ເຮົາມາບໍ່ທັນພໍດີ ອາດຈະເປັນແບບກິ່ນເພິ່ນ ຕໍ່ມາ ມາພໍ້ ເພິ່ນໄປທາງໃໝ່ແລ້ວທຸກຄົນ. ເປັນຈັ່ງໃດແລ້ວ ພານເກີບເຮັດໄປທົ່ວແລ້ວ. ເບິ່ງຢູ່ໂກນມັນກໍບໍ່ເຫັນເນາະ ເພາະວ່າໂກນມັນຄົດແດ່ເພິ່ນວ່າ. ເບິດປັນຍາແລ້ວ ອຸປະກອນເຮົາກໍບໍ່ໄດ້ຖືຫຍັງມາແດ່ເນາະທຸກຄົນເນາະ. ທີແລກວ່າຊິເຈາະ ກະມີດຂວານເຮົາກໍບໍ່ໄດ້ຖື ມີແຕ່ວ່າເພິ່ນວ່າຍອມແລ້ວກະຄືວ່າແຫຼະ ບໍ່ໄດ້ອີກຄືເກົ່າທຸກຄົນ. ມີແຕ່ວ່າພຸ້ນລະ ໄປຫາເບິ່ງໂຕໃໝ່ເນາະ ເນາະທຸກຄົນເນາະ. ໄປ ບາດນີ້ ໄປທຸກຄົນ ເຮົາຈະລົງໄປເບິ່ງຖ້ຳກັນເນາະ. ໂອ້ຍ ຍ່າງກໍເມື່ອຍຫຼາຍທຸກຄົນເອີຍ ກວ່າຊິມາຮອດເນາະ. ຍ້ອນວ່າຢາກເຫັນຖ້ຳໃຫຍ່ ຂໍໃຫ້ນາຍພານເພິ່ນພາມາເບິ່ງເນາະ. ໄປ ລົງໄປເບິ່ງທາງໃນກັນເລີຍ. ອາໂທ້ ບ່າວເຄນເອງກໍບໍ່ທັນເຄີຍມາຈັກເທື່ອເດ້ທຸກຄົນ. ຍ່າງນີ້ວິດຫົວຍົງໆເລີຍ ຄວາມກວ້າງ ຄວາມໃຫຍ່. ໂອ້ ເບິ່ງໝໍນັ້ນ ໝໍກຸດບໍ່ນະ? ໝໍແມ່ທັບຈັ່ງຊີ້. ໂຕນັ້ນໝໍຫຍັງກ່ອນນະ? ໝໍແມ່ທັບ ແມ່ທັບ ຍົກໂປ້ທ່າເລີຍ. ຄັກບໍ່ຖ້ຳນີ້ແມ່ທັບ? ໂອ້ຍ ຄັກ ຄັກໆໆເນາະ. ມັນໂລ່ງ ມັນສູງດີ. ແມ່ ດຽວຢ່າງດຽວຫັ້ນແຫຼະ. ນີ້ ນີ້ຍ່າງນີ້ບິດຫົວຍົງໆເລີຍ. ໄປ ໄປເລາະເບິ່ງ. ເບິ່ງຫາດນ້ອຍເຂົາເຈົ້າກໍມີນະ ເຂົາກໍຊິວ່າ ໂອ້ ເກົ່າໆຫັ້ນແຫຼະ. ເຂົາເຈົ້າໝານໄດ໋ນີ້ເນາະ. ໝານແລ້ວ ເບິ່ງລັກສະນະນີ້. ແຕ່ຊິດົນເຕີບແລ້ວຄື ຈົນວ່າເພິ່ນປຸພັງເບິດ. ໂອ້ ກວ້າງຄັກທຸກຄົນເອີຍ. ເທິງກວ້າງເທິງເຢັນເນາະ ນາຍພານ. ເຂົ້າມາທາງໃນ ຍາວພ້ອມ. ເທິງຍາວ ຍາວ ລອງຜະໜັງເພິ່ນ ເປັນຮອຍ ເປັນອີ່ຫຍັງ ຄ້າຍໆຮອຍອີ່ຫຍັງສັກຢ່າງນະທຸກຄົນ. ເປັນຄື້ນ ເປັນຄື້ນ. ເບິ່ງຈັ່ງໜຶ່ງກໍຄືເພິ່ນທ້ອງແມງອີ່ຫຍັງນີ້. ຄືພື້ນທ້ອງພະຍານາກ ເບິ່ງຢູ່ເດີນີ້ ຜະໜັງທຸກຄົນເອີຍ ຄວາມສວຍງາມ ທຳມະຊາດສ້າງໄວ້. ເລາະໄປເລາະໄປແຮງບືດແຕ່ແນວເບິ່ງທຸກຄົນເອີຍ. ເຮົາກໍຈະໄດ້ເດີນທາງຕໍ່ເນາະ ບັດທີນີ້. ຕອນນີ້ກໍເປັນເວລາກໍຈະປະມານ 3 ຫາ 4 ໂມງແລງໄດ້ແລ້ວເນາະ. ໄປກັນຕໍ່ເຮົາ ແລະ ມຸ່ງໜ້າເມືອຖຽງນ້ອຍເຮົາພຸ້ນລະທຸກຄົນ. ເອົາ ມາ ເຮົາອີກແລ້ວ ໄປ ໄປເດີ ເອົາ ໄລ່ຫາເຮົາອີກແລ້ວທຸກຄົນ. ໄລ່ມັນເຫົ່ານະ ເປັນກົດໄມ້ ພັນຈິດ ເພິ່ນເຫັນແລ້ວເນາະ ເພິ່ນໄດ້ຢູ່ປະມານໂລໜຶ່ງ ໂລປາຍແຫຼະ. ຂຶ້ນເທິງແລ້ວບໍ່? ໂອ້ ເຫັນແນມໆ ເຫັນໂຕແລ້ວເນາະ. ເຫັນໂຕຫາງ. ເພິກເຕີບແຕ່ວ່າ ເພິກເຕີບ ເພິກເຕີບ ປະມານໂລໜຶ່ງ ໂລສອງນີ້ແຫຼະ. ໂອ້ ໄປກັນເຮົາ ຕັດໄມ້ບໍ່ຄ້ອງ. ໂອ້ ເຊືອກທຳມະເສັ້ນນ້ອຍພີ້. ຢູ່ຕິຊັ້ນນະ. ຢູ່ບໍ່? ເຂົ້າແລ້ວ. ຄ່ອຍ ຄ່ອຍ ຢ່າດຶງມັນ ຄ່ອຍ ຄ່ອຍ ຢ່າດຶງມັນ. ຍູ້ໃຫ້ມັນຂຶ້ນ. ຍູ້ມັນຂຶ້ນກ່ອນ. ເອົາ ດຶງບັດນີ້ ນີ້ ຄ່ອຍ ຄ່ອຍ ຕຶງເຊືອກໄວ້ ນ່າ ຮຽບຮ້ອຍແລ້ວ. ລະວັງໝາເດີ ລະວັງໝາເກີບເດີ. ເບິ່ງເກີບ ຫາໃໝ່ ຫາໃໝ່. ຫາໃໝ່ ຫາຕົວໃໝ່ ໄປ ໄປ. ມ້ວນ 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 ມ້ວນໄວ້ ເຄນ ມ້ວນໄວ້. ໂອ້ ແຮງເກັ່ງແລ້ວ ເຖົ້າເກີບພຸ້ນ. ນີ້ທຸກຄົນ ມານແລ້ວບັດນີ້ ແລ່ນແມ່ໄຂ່ບໍ່ຈັກເນາະ. ໂອ້ ກວ່າຊິຄ່ອງໄດ້ ຈົນໃຊ້ເວລາໄປເກືອບເຄິ່ງຊົ່ວໂມງ ສ່ຳວ່າຄ່ອງຍາກຄ່ອງເຢັນແທ້ທຸກຄົນ ເພາະວ່າຫົວເພິ່ນນີ້ເຂົ້າກັບງ່າໄມ້ນ້ອຍເນາະ. ນີ້ ຕົວຂອງເຮົາຫາ. ໂອ້ ຍັງຄັກ ໃຫຍ່ເຕີບເດ້ເນາະ. ໂອ້ ເຫິກຂະໜາດເດ້. ໄປ ບາດນີ້ ມານ ມານ ມານແລ້ວບາດນີ້ ແຕ້ມແລກແຮງມານເຮົາ ຂອງເຮົາມື້ນີ້. ໄປຈົນຄ່ຳຈົນມືດກໍໄດ້ເນາະທຸກຄົນ ຈັ່ງວ່າມາພໍ້ຢູ່ນີ້. ບັກຫຼ້າຈັດໃຫ້ເດີ ໜຶ່ງແຕ້ມທຸກຄົນ. ໄປ ບາດນີ້ ເລາະເມືອຖຽງນ້ອຍເຮົາພຸ້ນລະ. ຫຼັງຈາກເຮົາຂຶ້ນແລ່ນເມື່ອຍໆເນາະ ເຮົາກໍມາເບິ່ງວິວງາມໆ ຈາກຫຼັງພູຫຍັງນີ້ ຈາກຫຼັງຖ້ຳມາຍຳຫຳເນາະທຸກຄົນ. ນີ້ ຢູ່ນີ້ໄດ້ຫຼາຍຄົນ 40-50 ຄົນກໍຢູ່ໄດ້ທຸກຄົນ ເພາະວ່ານີ້ມັນເປັນສອງໂຊນເນາະ ອັນທີ່ໂຊນໜຶ່ງເບື້ອງເທິງ ທາງເຮົາຢືນ ໂອ້ຍ ເຮົາເລີຍ ນີ້ຂຶ້ນຕົ້ນໄມ້ນີ້ ເປັນຕົ້ນໄມ້ເດ້ທຸກຄົນ. ຕອນນີ້ເຮົາກໍໄດ້ມາຮອດຕົ້ນມັນແລ້ວເນາະທຸກຄົນ. ນີ້ ບັກເກີບອັນນີ້ກໍຍັງສ່ອງເບິ່ງຢູ່ນີ້ ເບິ່ງຮອຍເພິ່ນ. ທາງນາຍພານວ່າ ຄາດວ່າມັນຈະຢູ່ໃນໂກນນະທຸກຄົນ. ນີ້ ເກາະເບິ່ງໄລ່ໆ ເບິ່ງຮອຍເພິ່ນຂຶ້ນນະທຸກຄົນ. ໜ້າຊິເຫິກພໍສົມຄວນ. ສຳຫຼວດເບິ່ງນະທ່ານ ເປັນ ຕາຂຶ້ນໄດ້ຢູ່ບໍ່? ຂຶ້ນໄດ້ຢູ່ດອກສ່ຳນີ້. ໄປ ເອົາໄຜ່ຂຶ້ນຊ່ອງບັດນີ້. ບໍ່ ມັນຕີງເຮີ້ຍ. ໂອ້ ໄປ ໄປ ຂຶ້ນເບິ່ງ ຂຶ້ນເບິ່ງ. ມັນຊິຂຶ້ນໄດ້ບໍ່ເນາະ? ເອົາ ຢາກຮູ້ກໍລອງເບິ່ງ. ລອງປຽບທຽບເບິ່ງ ໂຕບ່າວເຄນກັບໂຕກົກໄມ້ນີ້. ມັນບໍ່ສ່ຳກັບປ້ອມກັບງ່າໄມ້. ສູສີກັນ. ສູສີກັນ ຢາກຄ້າຍໆກັນເນາະ. ເອີ ໄດ້ຢູ່ດອກ. ເອົາ ເຮົາຊິນັ່ງໃຫ້ກຳລັງໃຈໂຕ. ໂອ້ໂຫ ໂຕເປັນພານເຜິ້ງຢູ່ເດ້ ໂຕຊິໄປຫ່ວງຫຍັງ? ໂຕເຮັດມານັດ ອັນນີ້ຫັ້ນ ປຸ່ມຫະ. ປຸ່ມໃດ? ເອີ ປຸ່ມທາງຂ້າງຫັ້ນແຫຼະ. ນີ້ແບບເກມນັ້ນນະ ບໍ່ເກມທີ່ເຂົາປິ່ນຍາກ. ໂອ້ຍ ເອີ ອັນນີ້ ປ່ຽນໄປປາກໂກນ. ເອີ ອັນນັ້ນໂຕຂຶ້ນໄປຮອດປູດໝ່ອງຫົວເຂົ່າຕົວະ ພໍດີບິດເລີຍ. ຢຽບໄດ້ບໍ່? ປູດໝ່ອງຫົວເຂົ່າຫະ ລະວັງເດີ. ເອີ ໄປຢຽບ. ບາດນີ້ ຂ້າເຮັດຈູລູຢູ່ ເຫັນແຕ່ເງົາຫາງ. ເອົາ ເຮັດຈັ່ງໃດລະ ມັນຊິສ່ຽວບາດນີ້? ເອົາບ່ວງຄ້ອງລອຍເຂົ້າໄປ. ລົມບໍ່ໄມ້? ໄດ້ ເພາະວ່າມັນເຫັນແຕ່ເງົາຫາງ ມັນຊຸບອອກມານີ້ ຫົວມັນຊຸບເຂົ້າໃນໂກນ. ຮະ? ຫົວມັນຊຸບເຂົ້າໂກນ. ມືກະວ່າເຖິງບໍ່? ໂອ້ ບໍ່ເຖິງ. ອັນນັ້ນມັນຢູ່ງ່າເທິງ ງ່າເດ້ຢູ່ເທິງຫັ້ນບໍ່? ບໍ່ ໂກນມັນສຸດ ໂກນມັນສຸດ ໂກນຕັນ. ແມ່ນ. ຢ່າຟ້າວ ຢ່າຟ້າວ ກຽມກ່ອນ. ໄດ້ແຫຼະ ໄດ້ແຫຼະ ນ້ອງໝາເຮົາ ລັດຢູ່ນີ້ເດີເຈົ້າເດີ. ເອີ ຂ້ອຍຊິລັດຢູ່ນີ້. ຈະແນມເຫັນບໍ່ເຄນ? ແນມເຫັນບໍ່? ໂຕມັນຫະ ມັນບໍ່ເຫັນ ມັນມືດເນາະ ເຮົາກໍບໍ່ກ້າຍ້ອນຫົວລົງໃສ່ເວີຍ. ເອົາ ເອົາ ເອົາ. ເອີ ລົງແລ້ວບໍ່? ໄປແລ້ວ ລົງ ໂອ້ຍ ລົງແລ້ວ ຢ່າ ຈັບຄໍມັນລົງ. ໂອ້ ດຶງລົງມາຮອດລຸ່ມແລ້ວເວີຍ. ໄດ້ແລ້ວບັດນີ້ ທຸກຄົນເອີຍ ບາດນີ້ ໂອ້ຍ ມີແຮງງາມດາກເດ້. ໃຫຍ່ເຕີບເວີຍ. ເອີ ດຽວຊິເອົາອອກໃຫ້ເບິ່ງ. ເອົາເບິ່ງ. ກໍເຕັມກຳເລີຍ. ກຳເຕັມຄໍ. ໂອ້ ຫຶກສົມຄວນເນາະ. ປາໂທ້ ມັນບໍ່ແມ່ນຄືໝໍພານເຜິ້ງເວົ້າໄດ້ ວ່າສ່ຳກັນນີ້. ເອີ ເບິດໂຊດເລີຍບາດນີ້. ປາໂທ້ ສຸດຍອດເລີຍ. ຫຶກເປັນຫຶກເນາະ. ໂອ້ຍ ແຕກໃສ່ລະມິນເດ້. ມາແນ່ ລົງບໍ່ໄດ້ ຍອມເລີຍເຮີ້ຍ. ຕອນລົງແນມເບິ່ງຕົ້ນໄມ້ຄືໃຫຍ່ແທ້. ເພິ່ງລົງມາກ່ອນ. ບໍ່ ມັນມີບ່ອນພັກ. ໂອ້ ເພື່ອຊິໄດ້ກໍທຸລັກທຸເລ. ເອົາ ເອົາ ລະວັງນ້ອງໝາເຮົາເດີ. ເອີ ເອີ ເອົາ ຮຸບລົງມາ. ນີ້ ເອີ ຢ່າໄດ້ເກີບຢູ່ດີໄດ໋ ໝໍນີ້. ໄດ້ແລ້ວ ຫາໃໝ່ ຫາໃໝ່. ເອີ ຫາໃໝ່ລູກ ຫາໃໝ່ ນີ້. ເອີ ບໍ່ຄືຫຶກມັນນີ້. ໄດ້ລົງມາແລ້ວທຸກຄົນ ໂຕບັກໃຫຍ່ມັນ ນີ້ຄືໂຕທີສອງເນາະ ຍາມແລງ. 2 ໂລໄດ້ ເນາະ. ໂອ້ ໄດ້ແລ້ວ 2 ໂລກວ່າ. ປາໂທ້ ຫາງເຕັມກຳຄືບໍ່ເຄນວ່າດີນີ້ ທຸກຄົນເອີຍ. ນີ້ ນີ້ ນີ້. ໂອ້ ເພິ່ນທ້ອງເພິ່ນ ນີ້ຄືໝານລອບແລງເນາະ ໂຕທີສອງ. ໄປ ບັດນີ້ ເພື່ອຊິໄດ້ ຄ່ຳຈົນມືດທຸກຄົນເອີຍ. ບ່າວເຄນຂຶ້ນແຍ່ລົງມາໃຫ້ພານໃຫຍ່ເພິ່ນຄ້ອງຢູ່ລຸ່ມເນາະທຸກຄົນ ຢູ່ໂກນ. ແຕ່ພໍວ່າເຊືອກຂາດເນາະ ມັນຕົວໃຫຍ່ ເຊືອກຈົນຂາດດຶງ ເຊືອກເອົາບໍ່ຢູ່ ເຊືອກນ້ອຍເດ້. ໄປ ໄປ ໄປ. ຫຼັງຈາກເຮົາເອົາແລ້ວເນາະທຸກຄົນ ເຮົາກໍຈະໄດ້ໄປຂົ້ວກັນຕໍ່ເນາະ ເພາະວ່າຍັງອີກບໍ່ໄກນະທຸກຄົນ ກັບຖຽງນານ້ອຍເຮົາເນາະ. ເຮົາກໍຈະຄ່ອຍເລາະເມືອໄປເລື້ອຍໆເນາະ ກະວ່າໃສ່ວ່າຄ່ຳຈັກໜ່ອຍນະທຸກຄົນ ກະວ່າຈະຮອດຖຽງນານ້ອຍເຮົາເນາະ. ໄປບາດນີ້ ເລາະຂົ້ວມາເລີຍ. ຮ ດານມັນເປັນທີ່ຮຽບຮ້ອຍເນາະ ກະຈະແວ່ກິນນ້ຳຈັກໜ່ອຍເນາະທຸກຄົນ ເມື່ອຍຫຼາຍຍ່າງມື້ ຍ່າງເບິດມື້ເທົ່າຄ່ຳທຸກຄົນເອີຍ. ຕອນນີ້ກະເປັນເວລາຄືປະມານ 5 ໂມງຫາ 6 ໂມງແລງ ໜ້າຈະໄດ້ເນາະ. ຕອນນີ້ເຮົາແວ່ກິນນ້ຳກັບພານໃຫຍ່ເນາະ ພານກຸ້ງເພິ່ນກະໄປກ່ອນແຫຼະ ຍ່າງລ່ວງໜ້າໄປກ່ອນເນາະ. ບັດນີ້ເຮົາກະຈະໄດ້ເດີນກັບຖຽງນານ້ອຍເຮົາແລ້ວເນາະທຸກຄົນ. ໄປ ຊິເປັນຈັ່ງໃດກະໄປພໍ້ກັນຢູ່ຖຽງນານ້ອຍ. ຕອນນີ້ເຮົາກະຮອດຖຽງພໍ່ກະເຊົາເນາະທຸກຄົນ. ນີ້ ຍັງອີກບໍ່ໄກກະຖຽງນານ້ອຍຂອງບ່ອນບ່າວເຄນຢູ່ເນາະທຸກຄົນ. ເຮົາຈະຂ້າມໄປເລີຍ. ພໍ່ເຊົາລາວກະບໍ່ໄດ້ຂຶ້ນມາຕັ້ງດົນເຕີບແລ້ວເນາະ ເພາະວ່າຊາບ່າວເຄນສັງເກດຮ່ອງຮອຍລາວຢູ່ເນາະ ກະບໍ່ຄ່ອຍເຫັນລາວດັງຟືນດັງໄຟວ່າຊັ້ນຊະ. ສົງໄສດົນແລ້ວບໍ່ໄດ້ຂຶ້ນມາເນາະ. ໄປ ກ່ອນມັນຊິຄ່ຳຊິມືດ ເຮົາຟ້າວກັບເມືອຖຽງນ້ອຍເຮົາເນາະ. ມັນກະບໍ່ກວ້າງໄກປານໃດດອກ ຄົນລະພາກຫ້ອງນີ້ເອງ. ຕອນນີ້ບ່າວກຸ້ງໜ້າຈະຮອດແລ້ວເນາະ. ໄປຈົນຄ່ຳຈົນມືດອີ່ຫຼີທຸກຄົນເອີຍ. ບໍ່ຊັ້ນມັນກະບໍ່ໝານ ໄດ້ມາສອງແຕ້ມມື້ນີ້ ໄປຈົນຂາລ້າ. ໂອ້ ດົນແລ້ວບໍ່ໄດ້ຍ່າງເນາະ. ຕອນນີ້ເຮົາກະຮອດຢູ່ຖຽງນານ້ອຍແລ້ວເນາະທຸກຄົນ. ພໍດີມາຮອດ ພໍດີບ່າວກຸ້ງລາວປັດຮ່າງປັດຖຽງແລ້ວແຫຼະເນາະ. ເຮົາກະມາຮອດ ເຮົາກະຈະມາຜູກແລ່ນຜູກຫຍັງເນາະທຸກຄົນ. ກະມື້ນີ້ກະໝານມາໄດ້ຢູ່ຄືສອງແຕ້ມ ໄປເບິດມື້ຈົນຄ່ຳນີ້ແຫຼະ ສ່ຳທຸກຄົນເຫັນ ເກືອບແມ່ນໄດ້ໄຕ່ໄຟມາທຸກຄົນ. ໂອ້ ຊິແມ່ນພາພານໃຫຍ່ພາເລາະກວ້າງໄກກະດາກກະດໍ. ກະບໍ່ເປັນຫຍັງເນາະທຸກຄົນ ຖ້າວ່າບໍ່ເລາະປານນີ້ກະ ເຮົາກະຄືຊິບໍ່ໄດ້ນະທຸກຄົນ. ແຕ່ວ່າມື້ນີ້ກະຖືວ່າໝານຫຼາຍເຕີບເນາະ ເຮົາກະໄດ້ສອງແຕ້ມກະຈິງ ແຕ່ວ່າກະໂຕໃຫຍ່ເຕີບເດ້. ຕອນນີ້ເຮົາກະມອບໜ້າທີ່ໃຫ້ພານໃຫຍ່ເນາະ ເພາະວ່າເພິ່ນເຄີຍຜູກເຄີຍມັດມາແລ້ວ. ບ່າວເຄນເອງບໍ່ກ້າຈະມັດເນາະ ເຮົາຢ້ານມັນຫຼູດໄປ. ມອບໜ້າທີ່ໃຫ້ເພິ່ນມັດເລີຍທຸກຄົນ. ເປີດບ້ອງ. ຜູກຕິດກັນເລີຍບໍ່? ເອີ ຜູກຕິດແຫຼະ ເປັນຄູ່ໂລດເນາະ. ມັນຈັ່ງສະບາຍ. ວ່າຕິ ຕື່ນຍາມມື້ເຊົ້າມາຊິເຫັນແຕ່ເຊືອກ ບໍ່ເຫັນແລ່ນສໍເລີຍເນາະ. ເອີ ບໍ່ເຫັນແລ່ນສໍແລ້ວ. ຕອນນີ້ເຮົາກະໄດ້ກິນເຂົ້າແລງເປັນທີ່ຮຽບຮ້ອຍເນາະທຸກຄົນ. ກະບ່າວກຸ້ງເພິ່ນຕົ້ມເຂົ້າສູ່ກິນນະທຸກຄົນ. ເພິ່ນເຮັດເຂົ້າຕົ້ມສູ່ກິນມື້ນີ້ ກະເລີຍບ່າວເຄນເອງກະ ແຊບຢູ່ບໍ່ເຮີ້ຍ ເຂົ້າຕົ້ມເຮົາ? ໂອ້ ແຊບແຫຼະເນາະ. ເອີ ເອົາ ເອົາ ແຕ່ວ່າມື້ອື່ນເຮັດໃຫ້ກິນອີກເດີ. ເອີ ໄດ້ ໄດ້ ມີບັນຫາ. ເອົາ ຊັ້ນສຳລັບມື້ນີ້ບ່າວເຄນເອງກະຈະມາຢຸດຄລິບພໍພຽງເທົ່ານີ້ແລ້ວເນາະທຸກຄົນ. ກະໄປມື້ນີ້ກະເບິດມື້ ບ່າວເຄນເອງກະເມື່ອຍຫຼາຍມື້ນີ້ ໄປແຕ່ເຊົ້າໆຈົນຄ່ຳພຸ້ນແຫຼະ. ເອີ ຄືທຸກຄົນເຫັນເນາະ ມາຮອດອ່າງຮອດຖຽງກະຈົນໄດ້ ເກືອບແມ່ນວ່າໄດ້ໄຕ່ໄຟວ່າຊັ້ນຊະ. ເອີ ເອົາ ກະບ່າວເຄນເອງກະຊິບໍ່ຂໍເວົ້າຫຍັງຫຼາຍເນາະທຸກຄົນ. ກະສຳລັບຄລິບນີ້ກະບ່າວເຄນເອງກະຈະຂໍກ່າວຄຳວ່າ ສະບາຍດີ.